ສະບາຍດີເດີພີ່ນ້ອງເນາະ, ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ, ບໍ່ວ່າຊິເປັນທັງຝັ່ງລາວ ແລ້ວກະຝັ່ງໄທເນາະພີ່ນ້ອງ ແລະຕ່າງປະເທດນຳພີ່ນ້ອງເນາະ. ມື້ນີ້ກໍຢູ່ກັບເບົາໂອລິພີ່ນ້ອງເນາະ, ມື້ນີ້ເບົາໂອລິກໍບໍ່ໄດ້ອອກໄປທາງໃດຫຼາຍພີ່ນ້ອງເນາະ, ບໍ່ໄດ້ໄປຖ່າຍນ້ອງແຕກັບອັນນ້ອງໄລເນາະ, ແວ່ຖ່າຍນຳເຈົ້າໜ້ອຍໜຶ່ງ. ກໍຄືສະຫຼຸບໄດ້ວ່າພີ່ນ້ອງເນາະ, ນ້ອງແຕກັບນ້ອງໄລກໍເລີກກັນດ້ວຍດີແລ້ວພີ່ນ້ອງເນາະ, ແຕ່ວ່າເບົາໂອລິຊິມາພູດເຖິງເລື່ອງຂອງອັນນ້ອງຕຸກບາດນີ້. ນ້ອງຕຸກນີ້ເປັນນ້ອງຂອງນ້ອງແຕເນາະພີ່ນ້ອງເນາະ, ນ້ອງສາວແທ້ໆ. ກະ FC ກະຄ່ອນຂ້າງຈະສົງໄສພີ່ນ້ອງເນາະ, ສົງໄສວ່າເປັນຫຍັງ ທັງທີ່ເອື້ອຍນ້ອງ ແລ້ວກະພໍ່ຢູ່ບ້ານດົງແງວ, ແຕ່ວ່າທາງດ້ານນ້ອງຕຸກນີ້ເລືອກຊິຢູ່ພຸ້ນ ເລືອກຊິຢູ່ອັນນຳພີ່ອ້າຍວ່າຊັ້ນຊະ, ເລືອກຊິຢູ່ນຳເຮືອນນຳກັນກັບພີ່ອ້າຍຫັ້ນແຫຼະພີ່ນ້ອງເນາະ. ແຕ່ວ່າລາວເວົ້າວ່າຢູ່ດິນໂຕເອງ, ກະຊິສະຫຼຸບໃຫ້ຄ່າວໆເດີພີ່ນ້ອງເນາະ ຄລິບນີ້ນະ, ເພາະວ່າຫຼາຍຄົນກະລົງຄລິບໄປແລ້ວເນາະ, ຫຼາຍຄົນກະລົງຄລິບໄປແລ້ວ. ເບົາໂອລິກັບອັນເຫັນຄລິບທາງດ້ານບ່າວຈິດ, ບ່າວຈິດລາວລົງເນາະ. ນີ້ຄລິບທີ່ ເຫັນທາງນ້ອງນີ້ເດ້ ທີ່ລາວສຳພາດ. ບໍ່ໄດ້ເມືອພຸ້ນບໍ່? ຢາກເມືອບໍ່? ມັນຜົວແລ້ວ. ສະຫຼຸບໄດ້ພີ່ນ້ອງເນາະວ່າ ສາເຫດທີ່ນ້ອງຕຸກນີ້ເຂົ້າຂ້າງອ້າຍເຂີຍເນາະ ກໍຍ້ອນວ່າລາວນະມີຜົວພີ່ນ້ອງ, ມີຜົວແລ້ວ. ຜົວນະກະ ເວົ້າງ່າຍໆ ເປັນຍາດກັນກັບອັນ ຍາດກັນ ຄົນໃກ້ຕົວແຫຼະ ກັບພີ່ອ້າຍລາວຫັ້ນພີ່ນ້ອງ. ສາເຫດຍ້ອນແບບນີ້ ຈັ່ງຢາກອັນນັ້ນໄດ໋ພີ່ນ້ອງ, ຈັ່ງຢາກເອົາຫຼັກຖານນະໃຫ້ພີ່ອ້າຍເບິ່ງ. ກໍບໍ່ເຂົ້າໃຈຄືກັນນະ, ເບົາໂອລິເອງນີ້ກໍບໍ່ເຂົ້າໃຈຄືກັນ. ໃຫ້ FC ຄິດຊ່ອຍແດ່ວ່າ ເອື້ອຍແທ້ໆລ້ຽງມາແຕ່ນ້ອຍນີ້ນະ ຍັງເວົ້າໃສ່ໄດ້. ດຽວນີ້ນະ ທາງເບົາໂອລິວ່າ ທຸກຢ່າງນະ ນ້ອງຕຸກນີ້ເປັນຄົນປັ້ນ, ເປັນຄົນປັ້ນເພື່ອໃຫ້ເລີກ, ເພື່ອເລີກກັນກໍເລີກກັນຍ້ອນຄວາມເຂົ້າໃຈຜິດ, ແລ້ວກໍນ້ອງຕຸກນີ້ແຫຼະເປັນຄົນອັນຫາຫຼັກຖານໃຫ້ພີ່ນ້ອງເນາະ. ແຕ່ວ່າເລື່ອງຈິງນີ້ກໍບໍ່ຮູ້ຄືກັນ, ເພາະວ່າເຂົາເຈົ້ານັ້ນເລີກກັນແບບງ່າຍ, ເພາະວ່າເປັນຜົວຄວາຍເມຍຄວາຍເນາະພີ່ນ້ອງເນາະ. ນ້ອງຕຸກນີ້ ຊາໃຈເບົາໂອລິວ່ານີ້ ລາວອາຍຸໜ້າຈະປະມານ 12 13 ເນາະ, ບໍ່ເກີນ 14 ໃຊ່ໄປ. ແຕ່ວ່າລາວກໍຢູ່ນຳຜົວລາວຕອນນີ້ນະ, ລາວກໍເລີຍບໍ່ອັນນັ້ນ ບໍ່ກັບມາຫາເອື້ອຍອີກເນາະ. ເບົາໂອລິ ຫຼືວ່າ FC ກໍອຶ້ງນຳຢູ່ ເພາະວ່າເຮືອນຫຼັງນັ້ນນະ ນ້ອງຕຸກເວົ້າວ່າ ຖ້າສົມມຸດວ່າອ້າຍໄລກັບເອື້ອຍແຕປະກັນ ເຮືອນຫຼັງນັ້ນນະຊິເປັນຊື່ຂ້ອຍ ລາວວ່າ. ນ້ອງຕຸກໄດ໋ຄົນເວົ້ານີ້ພີ່ນ້ອງ. ອັນນີ້ກໍມັນໜ້າຕັ້ງຂໍ້ສັງເກດຢູ່ພີ່ນ້ອງວ່າ ເດັກນ້ອຍສ່ຳນັ້ນນະນະ ຍັງເປັນເວົ້າ. ເບົາໂອລິລະຫຼົງກົນເດັກນ້ອຍສ່ຳນັ້ນແລ້ວ ເບົາໂອລິວ່າ. ໃນເມື່ອທີ່ຈິງເຮືອນຫຼັງນັ້ນນະ ຜູ້ໃຫຍ່ໃຈດີເພິ່ນເຮັດໃຫ້ ໃຫ້ອັນນ້ອງແຕກັບນ້ອງໄລຫັ້ນເນາະພີ່ນ້ອງ. ເຮົາກໍເລີຍຕັ້ງຂໍ້ສັງເກດວ່າ ສາເຫດຫຼັກໆນະ ທີ່ລາວອັນເລີກກັນ ກໍຍ້ອນສາເຫດແບບວ່າ ອັນນ້ອງຕຸກເອົາຮູບໃຫ້ເບິ່ງ ແຄ່ນັ້ນ. ເລື່ອງອື່ນນະບໍ່ໄດ້ປານໃດ. ເບົາໂອລິຍັງງຶດຢູ່ ເອົາຮູບໃຫ້ ເວົ້າງ່າຍຄັບ ພ້ອມຄົນອື່ນກວ່າຄົນເຈົ້າຂອງ ພ້ອມກວ່າຄົນທີ່ລ້ຽງຕົວເອງມາເນາະ. FC ກໍຄືຊິຢ່າແປກໃຈ ເບົາລີກໍຢ່າແປກໃຈແລ້ວ ຢ່າແປກໃຈບ່ອນໃດ ບ່ອນວ່າ ມື້ນີ້ນີ້ຫຼາຍຄົນລົງຄລິບເນາະ ຫຼາຍຊ່ອງລົງຄລິບວ່າ ນ້ອງຕຸກນີ້ມີຜົວແລ້ວ. ທີ່ຈິງນະມີຜົວ ຜົວນະຄົນໃກ້ຕົວຂອງພີ່ອ້າຍລາວຫັ້ນ ຄົນໃກ້ຕົວນະ ກໍເລີຍມາໂປະແຕກວ່າເປັນຫຍັງນ້ອງຕຸກຈັ່ງພ້ອມ ກໍຍ້ອນວ່າມັນມີຄວາມໃນກວ່າຫັ້ນ ພີ່ນ້ອງເອີຍເນາະ ມັນມີຄວາມໃນກວ່າຫັ້ນ. ທີ່ຈິງນະ ເຂົາເຈົ້ານະເປັນຍາດກັນແລ້ວ ພີ່ນ້ອງເນາະ ເປັນຍາດກັນແລ້ວ ເພາະວ່າເບົາລີສະດຸດຄຳໜຶ່ງ ແຕ່ວ່າຜົວລາວກໍບໍ່ໄດ້ເຫັນດອກ ໃນຄລິບບ່າວຈິດນີ້ ເບິ່ງຄລິບບ່າວຈິດ ເບົາລີຕິດຕາມຕະຫຼອດນະ ຄລິບນະ. ນີ້ແຫຼະ ສັນຍານກໍບໍ່ມີ ພີ່ນ້ອງເອີຍເນາະ. ຫຼັງຈາກທີ່ເປັນອັນນີ້ແລ້ວນະ ນ້ອງແຕ ສຳລັບນ້ອງແຕນີ້ ລາວກໍຍອມຮັບຄວາມຈິງ ເມື່ອນ້ອງຢາກຢູ່ເນາະ ນ້ອງລາວນະຢາກຢູ່ພຸ້ນ ລາວກໍບໍ່ຫ້າມ ລາວວ່າເນາະ. ເບິ່ງ ເບົາລີຢາກເຫັນຜົວແລ້ວນະ ບໍ່ທັນເຫັນຈັກເທື່ອ. ເຫັນທາງນ້ອງນີ້ເດ້ ນ້ອງຕຸກ ບໍ່ໄດ້ເມືອພຸ້ນບໍ່? ຢາກເມືອບໍ່? ຢູ່ນຳຜົວແຫຼະ. ຍອມຮັບ ຍອມຮັບແລ້ວບໍ່? ຢູ່ນຳກັນຮຽບຮ້ອຍ ຢູ່ນຳກັນຊື່ ຢູ່ນຳກັນຊື່ໆເນາະ ຢູ່ນຳກັນຊື່ ກໍເລີຍວ່າຊິເອົາ ເອົາຊິກະຊ່າງຖາມເນາະ ກໍຢູ່ນຳກັນເນາະ. ກະມີແຕ່ວ່າ ອັນນີ້ກະພໍ່ກັບແມ່ກະບໍ່ໄດ້ວ່າຊຸກຍູ້ຫຍັງ ແລ້ວແຕ່ຈິດໃຈລູກເນາະ ໂຕນີ້ກະ ເພາະວ່າເປັນຈັ່ງຊີ້ເດີ ແມ່ຊິເລົ່າ ບໍ່ຫ້າມ ບໍ່ໄດ້ຫ້າມ ບໍ່ໄດ້ ໃນຄວາມເປັນຈິງ ທັງເຮົາ ທີ່ຊອບ ພີ່ນ້ອງເອີຍເນາະ ອຶ້ງເລີຍ. ຜົວຂອງນ້ອງຕຸກກໍຍາດພີ່ນ້ອງກັນຫັ້ນ ຕາມທີ່ເຂົາເຈົ້າເລົ່າມາ ກໍເລີຍເຮັດໃຫ້ແບບວ່າທາງນ້ອງຕຸກນີ້ເປັນພີ່ນ້ອງທາງພຸ້ນນະຫຼາຍກວ່າຕອນນີ້ ເດັກນ້ອຍເນາະ ພີ່ນ້ອງເນາະ ເວົ້າຄວາມຊື່ຊະ ເດັກນ້ອຍ ເດັກນ້ອຍນີ້ມັກໄວເລີກໄວ ພີ່ນ້ອງ ເດັກນ້ອຍນີ້ຕ້ອງເຂົ້າໃຈຕົວນີ້ ເດັກນ້ອຍເນາະ. FC ກໍຄືຊິເຂົ້າໃຈນຳກັນ. ເບົາລີກໍກຳລັງໄດ້ເບິ່ງຄລິບບ່າວຈິດ ແລ້ວເລີຍເອົາມານັ່ງເວົ້າ ນັ່ງຄຸຍກັບ FC ພີ່ນ້ອງເນາະ. ກໍເລີຍແຕ່ມື້ແລກ ມື້ວານນີ້ດອກ ເຮົາໄປຖ່າຍນະ ຈົນເຮົາແປກໃຈ. ທີ່ຈິງນະ ມັນບໍ່ໜ້າແປກໃຈດອກພີ່ນ້ອງ. ມັນທະແມ່ງທະແມ່ງຢູ່ເນາະ. ແລ້ວເຮືອນຫຼັງນັ້ນເດ້ ບາດນີ້ພີ່ນ້ອງ ຕັ້ງຂໍ້ສັງເກດແລ້ວບາດນີ້ ໃນເມື່ອນ້ອງຕຸກວ່າໃຫ້ເປັນຊື່ລາວ ລາວວ່າ ຊິຄືບໍ່ພີ່ນ້ອງເນາະ? ຊິຄືບໍ່ລະບາດນີ້? ລາວເລີຍແບບ ມັນ ຖ້າແມ່ນໃນໜັງກະຄືນາງຮ້າຍກັບນາງເອກນີ້ນະພີ່ນ້ອງ ໃສ່ຮ້າຍກັນເພື່ອອັນຊັບສິນວ່າຊັ້ນຊະ. ມັນຄ້າຍແບບນັ້ນ ແຕ່ວ່າຈັກແບບນັ້ນຫຼືບໍ່ແຫຼະ ແຕ່ວ່າຄ້າຍແບບນັ້ນ. ເລື່ອງເອົາຜົວເອົາເມຍນີ້ກໍບໍ່ມີໃຜນັ້ນດອກພີ່ນ້ອງເນາະ ບໍ່ມີໃຜຫ້າມ. ແຕ່ວ່າອາຍຸລາວຫັ້ນນາ ອາຍຸລາວນະຍັງນ້ອຍ ໃຫຍ່ຢູ່ຫັ້ນ ແລ້ວເອົາຜົວຢູ່ຫັ້ນຫັ້ນນາ ໄປໃຫຍ່ຢູ່ຫັ້ນ ແລ້ວກໍເອົາຜົວກໍເອົາຢູ່ຫັ້ນ. ຄືອັນບ່າວຈິດຖາມແຫຼະ ລາວຖາມວ່າ ເປັນໃດຊິກັບນຳເອື້ອຍບໍ່? ເພາະລາວວ່າຊິຢູ່ນຳຜົວນະ. ຖືວ່າອາຍຸນ້ອຍນະພີ່ນ້ອງເນາະ ແຕ່ວ່າກະຖ້າຮັກແພງກັນ ຮັກແພງກັນກະມັນບໍ່ມີບັນຫາດອກພີ່ນ້ອງເນາະ ສ່ຳໃດກະ ສ່ຳໃດກະໄດ້ ຄັນຮັກແພງກັນຫັ້ນນະ. ອາຍຸນະບໍ່ກ່ຽວດອກ ມັນເປັນພຽງຕົວເລກພີ່ນ້ອງເນາະ. ແຕ່ວ່າເຮັດຈັ່ງໃດລະຊິກຸ້ມກັນບາດນີ້ຫັ້ນນະ. ຕົວນີ້ແຫຼະມັນຊິອຸ ເນາະພີ່ນ້ອງ. ເນາະ ພີ່ນ້ອງເອີຍເນາະ ຫຼາຍຄົນຫຼາຍເປັນ. ຖືວ່ານັ້ນພີ່ນ້ອງເອີຍເນາະ. ພີ່ນ້ອງ ຖືວ່າເຫິງເຕີບແລ້ວ ບ່າວລີນັ່ງເວົ້າກັບ FC ກັນເນາະ ນັ່ງເລື່ອນເບິ່ງຄລິບເຂົາເຈົ້າລົງ ພີ່ນ້ອງເອີຍເນາະ. ເຮົາບໍ່ໄດ້ໄປຖ່າຍນຳມື້ນີ້ ຄາວຽກ ພີ່ນ້ອງເນາະ ອັບເດດບໍ່ທັນໝູ່ ເລີຍມານັ່ງເວົ້າຊະຈັກໜ້ອຍເນາະ ພີ່ນ້ອງ. ເລື່ອງວຸ້ນໆ ພີ່ນ້ອງເນາະ ວຸ້ນຂອງໄວລຸ້ນ ແລ້ວກະ FC ຖາມວ່າເປັນຫຍັງຄືໄປຫຍຸ້ງເລື່ອງລາວຂອງອັນເພິ່ນແທ້. ບໍ່ແມ່ນຫຍຸ້ງໃດພີ່ນ້ອງເອີຍ ຢູທູບເນາະ ການເປັນຢູທູບແບບນີ້ແຫຼະ ສ່ຳນີ້ແຫຼະພີ່ນ້ອງ ມີທັງດຣາມ່າແດ່ ທັງອັນດີແດ່ ທັງຊົ່ວແດ່ຫັ້ນແຫຼະ ປະປົນກັນໄປເນາະ ພີ່ນ້ອງເນາະ. ເລີກກັນດ້ວຍຄວາມເຂົ້າໃຈ ເພິ່ນກໍວ່າສອງຄົນຫັ້ນນະ ຫຼືວ່າເປັນການຫຼີກທາງໃຫ້ນ້ອງບໍ່ພີ່ນ້ອງ? ຫຼີກທາງໃຫ້ນ້ອງບ່ອນໃດ? ເພາະວ່າເປັນຍາດກັນຫັ້ນນະ ຄົນໃກ້ຕົວກັນ ວ່າຊັ້ນຊະ. ນ້ອງຕຸກທີ່ວ່າເປັນຜົວລາວກໍໄດ້ ເປັນຍາດພີ່ນ້ອງກັນ. ມັນບໍ່ຄືເດ້ພີ່ນ້ອງ ຄັນພີ່ນ້ອງເອົາພີ່ນ້ອງຫັ້ນນະ ມັນບໍ່ໄດ້ ບໍ່ເປັນເນາະ. ແຕ່ວ່າຖ້າສົມມຸດວ່າເອົານີ້ຍັງບໍ່ຂໍພີ່ນ້ອງ ຍັງບໍ່ຂໍບໍ່ແຕ່ງ ບັດສຸດທ້າຍຫັ້ນນະ ບັດສຸດທ້າຍກໍຕ້ອງ ຢ້ານມັນເປັນໜັງມ້ວນເກົ່າຫັ້ນນະ. ໜັງມ້ວນເກົ່າບ່ອນໃດ? ເວລາຮ້າຍກັນມາລະເລີກ ລະເລີກ ເລີກບໍ່ມີປູ້ປີ້ມີຄຸຍ ເລີກລະເລີກເລີຍ ເລີກໂດຍທີ່ບໍ່ໄດ້ອັນສົນອີກຫັ້ນນະ. ເພາະວ່າມັນເອົາຜິດເອົາຫຍັງກັນບໍ່ໄດ້ເດ້ ເອົາຜິດຫຍັງບໍ່ໄດ້ແລ້ວເນາະ ພີ່ນ້ອງເນາະ. ເພາະວ່ານັ້ນເນາະ ເພາະວ່າເຂົາເຈົ້າບໍ່ໄດ້ຂໍກັນ ພາສາອັນບູຮານກໍວ່າຜົວຄວາຍເມຍຄວາຍ ຢາກເອົາກໍເອົາ ຢາກເລີກກໍເລີກ ຜູ້ໃຫຍ່ບໍ່ຮັບຮູ້ວ່າຊັ້ນຊະ ບໍ່ໄດ້ກິນຮີດກິນຄອງ ນາຍບ້ານການຈັດຕັ້ງບໍ່ໄດ້ຮັບຮູ້ນຳ. ຊິເປັນຈັ່ງໃດກໍຍັງເປັນຜູ້ບ່າວຜູ້ສາວຄືເກົ່າ ເວົ້າງ່າຍຜິດຮີດຄອງປະເພນີບ້ານເຮົາວ່າຊັ້ນຊະເນາະພີ່ນ້ອງ. ທີ່ອຶ້ງຫຼາຍຄົນຢູ່ເນາະພີ່ນ້ອງເນາະ ເມື່ອເລື່ອງລາວມາຮອດຈຸດນີ້ ຊີຣີນີ້ກໍຈົບໄວອີ່ຫຼີໄດ໋ພີ່ນ້ອງເອີຍເນາະ ຈົບໄວອີ່ຫຼີ. ສຸດທ້າຍແລ້ວຈັກໃຜຊິຢູ່ເຮືອນຫຼັງນັ້ນ ສຸດທ້າຍນະ. ຄັນຊິວ່າໃຫ້ອັນນ້ອງຕຸກນີ້ກໍແລ້ວແຕ່ເພິ່ນຢູ່ດອກພີ່ນ້ອງເນາະ ແຕ່ວ່າມັນກະຈັກແບບໃດເນາະ. ນີ້ລະພີ່ນ້ອງເອີຍເນາະ ເອົາ ສະຫຼຸບເລີຍພີ່ນ້ອງເນາະ ສະຫຼຸບເລີຍ ສະຫຼຸບໄດ້ວ່າທີ່ນ້ອງຕຸກເອົາຫຼັກຖານທັງເບິດນະ ໃຫ້ພີ່ອ້າຍເບິ່ງ ກໍຍ້ອນວ່າລາວນະມີຜົວແລ້ວ ນ້ອງຕຸກນະ ແນວໃດລາວກໍຊິຢູ່ກັບຜົວລາວນະ ລາວບໍ່ສົນໃຈເອື້ອຍລາວແລ້ວ ບໍ່ສົນໃຈແລ້ວ ເອື້ອຍລາວຊິເປັນຈັ່ງໃດກັນນະ ຊິເລີກກັບຜົວຫຼືບໍ່ເລີກກັບຜົວ ເຮືອນຫຼັງນັ້ນກໍຊິເປັນຊື່ລາວ ລາວວ່າ ໃຫ້ລາວຢູ່ຫັ້ນນະ ຖ້າສົມມຸດວ່າເຂົາເຈົ້າເລີກກັນ. ບ່າວລີລະຄິດວ່າລາວຍັງເປັນເດັກນ້ອຍທີແລກນະ ເດັກນ້ອຍຊື່ໆ ແລ້ວບັດສຸດທ້າຍເດັກນ້ອຍເອົາຜົວເນາະ ພີ່ນ້ອງເນາະ. ການທີ່ວ່າ ຖ້າສົມມຸດວ່າລາວບໍ່ເອົາຜົວນະ ລາວກໍຢູ່ແບບນັ້ນນະ ຢູ່ແບບນັ້ນມັນບໍ່ງາມ. ບໍ່ມີໃຜວ່າຄັກດອກ ຢູ່ແບບນັ້ນເນາະ ພີ່ນ້ອງ. ບໍ່ຄັກ ຄັກແລ້ວ ຄັນແມ່ນຢູ່ກັບພີ່ອ້າຍເນາະ ກັບຜູ້ຊາຍ ມັນບໍ່ຄືຫັ້ນນະ ຢູ່ກັບພີ່ອ້າຍ. ແຕ່ວ່າຖ້າລາວມີຜົວແລ້ວ ລາວຢູ່ກັບຜົວລາວກໍນັ້ນກໍໂອເຄ ບໍ່ຄືໄດ໋ຢູ່ກັບພີ່ອ້າຍ. ພີ່ອ້າຍລ້ຽງໃຫຍ່ ແມ່ນຢູ່ວ່າຮັກແພງກັນແບບນ້ອງແບບນຸ່ງກັນພີ່ນ້ອງ ແຕ່ວ່າມັນບໍ່ຄືເນາະ ຕົວນີ້ນະມັນບໍ່ຄືແທ້. ພີ່ນ້ອງເອີຍ ສະຫຼຸບໄດ້ຊ່ຳນັ້ນລະ ເບົາລິກໍໄດ້ເນາະ. ອຶ້ງເລີຍແຕ່ລະຄົນ ອຶ້ງໄປຕາມໆກັນ. ມັນເກີດຂຶ້ນຈິງເນາະພີ່ນ້ອງ ເລື່ອງແບບນີ້ນະ. ເລື່ອງນ້ອງແດງພີ່ນ້ອງເນາະ ເລື່ອງນ້ອງແດງກໍຈົບແລ້ວ. ເລື່ອງນ້ອງແດງນະ ລາວເອົາຜົວໄປແລ້ວ ກໍຜົວລາວວ່າ ຂໍປິດເຄສວ່າຊັ້ນຊະ ປິດເຄສແລ້ວບໍ່ຢາກໃຫ້ສຳພາດອີກ ກໍໂອເຄພີ່ນ້ອງ ລາວບໍ່ຢາກໃຫ້ສຳພາດອີກແລ້ວເດ້. ແຕ່ວ່າຢູທູບກໍເພິ່ນກໍແຈ້ງຂ່າວໄວ້ຫັ້ນແຫຼະ ເພາະວ່າຖ່າຍເຄສນ້ອງແດງມາຫຼາຍພ້າຫຼາຍປີນະ ຊິປິດບາດດຽວ ປິດບາດດຽວກໍຕ້ອງໄດ້ແຈ້ງ FC ເພິ່ນໄວ້ເນາະພີ່ນ້ອງເນາະ ວ່າຈັກໜ້ອຍຖາມຫານ້ອງແດງໄປໃສ ນ້ອງແດງເອົາຜົວແລ້ວ ແລ້ວຜົວລາວຢາກໃຫ້ປິດເຄສ ເພາະແນວໃດກໍລາວກໍມີພໍຢູ່ພໍກິນວ່າຊັ້ນສາ ບໍ່ໄດ້ເດືອດຮ້ອນ ບໍ່ໄດ້ຢາກໃຫ້ຊ່ວຍເຫຼືອ ກໍຕ້ອງເຄົາລົບລາວເນາະພີ່ນ້ອງເນາະ. ນີ້ກໍໄດ້ ບໍ່ແມ່ນເຮົາຊິນຳຖ່າຍຢູ່ຫັ້ນກໍບໍ່ໄດ້. ເອົ້າ ໂອເຄພີ່ນ້ອງເນາະ ສຳລັບຄລິບນີ້ນະ ເບົາລິຊິຂໍຕົວກ່ອນພີ່ນ້ອງເນາະ. ສະຫຼຸບໄດ້ເລີຍ ນ້ອງຕຸກມີຜົວແລ້ວພີ່ນ້ອງເນາະ ຍັງນ້ອຍຢູ່ກໍມີຜົວ. ແຕ່ວ່ານ້ອງແຕນີ້ລາວເລົ່າສູ່ຟັງ ເລົ່າອອກຄລິບ ກໍເຄີຍເລົ່າຫຼຸດປາກອອກຄລິບຫຼາຍເທື່ອຢູ່ ແຕ່ວ່າກໍບໍ່ໄດ້ເປັນເຕັມໆເລີຍນະ. ນ້ອງຕຸກບໍ່ໄດ້ຍອມຮັບເລີຍແຕ່ເກົ່າເນາະ. ໂອເຄພີ່ນ້ອງ ຄລິບນີ້ກໍເບົາລິຊິຂໍຕົວກ່ອນ ຈັ່ງໃດກໍຝາກພີ່ນ້ອງກົດໄລກົດຕິດຕາມຄືເກົ່າພີ່ນ້ອງ. ສະບາຍດີເດີພີ່ນ້ອງ ບາຍບາຍ.